ພໍດີຂຶ້ນຮຽບຮ້ອຍແລ້ວເນາະ. ໄດ້ຫຍັງກິນມື້ວານນີ້? ກະກິນເຂົ້າປຸ້ນ. ກິນເຂົ້າປຸ້ນ. ໂດຍ. ແລະ ມື້ວານນີ້ກະອ້າຍໂກ້ຄືບໍ່ເຫັນມາ? ມື້ວານນີ້ບໍ່? ເພາະເຂົາບໍ່ສະບາຍ ໄປໂຮງໝໍມື້ວານນີ້. ວ່າຊິເຂົ້າມາຢູ່ ແຕ່ວ່າອັນນັ້ນແຮງ ເຈັບແຮງ ເພາະວ່າອີກຢ່າງກໍໄປກວດເດ້ນີ້ ກວດພະຍາດ ໄດ້ວິນຫົວແດ່ ຮ້ອນເບິດຕົນໂຕມື້ວານນີ້ ກໍເລີຍບໍ່ໄດ້ເຂົ້າມາ. ວ່າຊິເຂົ້າມາ ນ້ຳຕາພີ່ນ້ອງເອີຍ ທີ່ໄດ້ເຫັນທາງບ່າວຕຽງລາວຟ້ອນລຳວົງນະ ນ້ອຍນັກເດ້ຊິໄດ້ເຫັນລາວຟ້ອນລຳວົງນະ. ນີ້ແຫຼະ ຢູ່ນີ້ແຫຼະ ເຫັນຢູ່ໃນຄລິບນັ້ນແຫຼະ ລາວຟ້ອນລຳວົງ. ບັດນີ້ກະສຳເລັດພີ່ນ້ອງເອີຍ ທັງບ້ານທັງເຮືອນ ຈົບສົມບູນ. ບັດນີ້ແລ້ວກະທາງນ້ອງບອງເພິ່ນກະໄດ້ຂຶ້ນບ້ານໃໝ່ແລ້ວ ຂຶ້ນບ້ານຄັ້ງທີສອງ ຈັດງານໃຫຍ່ເລີຍເນາະ ນ້ອງບອງເນາະ. ແລ້ວກະ ແຕ່ວ່າຢູ່ເຮືອນນ້ອງສາລີເຂົາບໍ່ໄດ້ຟ້ອນລຳວົງເນາະ ແມ່ນບໍ່? ຕອນຂຶ້ນຕອນນັ້ນລະຟ້ອນ. ໂດຍ ບໍ່ໄດ້ຟ້ອນ. ມາຢູ່ນີ້ດີແລ້ວ ໂອກາດດີແລ້ວ ຈະໄດ້ເຫັນບ່າວຕຽງລະຟ້ອນລຳວົງ. ດີໃຈທີ່ສຸດນະ ທີ່ ໂອ້ຍ ຫາຍາກໄດ໋ເນາະ ຊິໄດ້ຟ້ອນລຳວົງໄດ໋. ມື້ວານນີ້ເນາະ ພີ່ນ້ອງເນາະ FC ເພິ່ນວ່າເປັນຫຍັງຄືບ່າວໂກ້ບໍ່ມາ ເພິ່ນວ່າເນາະ. ກໍຄືມື້ວານນີ້ພີ່ນ້ອງເອີຍເນາະ ບ່າວໂກ້ບໍ່ໄດ້ມາບ້ານນ້ອງບອງ ກໍຄືບ່າວໂກ້ບໍ່ສະບາຍພີ່ນ້ອງເອີຍເນາະ ໄປໂຮງໝໍພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາອັບເດດ ຫຼືວ່າມາຢ້ຽມຢາມເພິ່ນພີ່ນ້ອງເອີຍ ມາສະແດງຄວາມຍິນດີທາງ ປາໂຕ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະມາຢູ່ອີກບ້ານນ້ອງບອງເນາະ ພີ່ນ້ອງເນາະ. ເພາະວ່າມື້ວານນີ້ທາງບ່າວໂກ້ເອງກະບໍ່ໄດ້ມາເນາະ ພີ່ນ້ອງເນາະ ບໍ່ໄດ້ມາຂຶ້ນບ້ານໃໝ່ຂອງເພິ່ນພີ່ນ້ອງເອີຍເນາະ ເພາະວ່າບໍ່ສະບາຍພີ່ນ້ອງເອີຍ ໄປໂຮງໝໍມື້ວານນີ້ພີ່ນ້ອງເອີຍເນາະ. ມື້ນີ້ກໍຈຶ່ງມາສະແດງຄວາມຍິນດີທາງບ້ານນ້ອງບອງອີກຄັ້ງໜຶ່ງພີ່ນ້ອງເອີຍ ແຕ່ວ່າເຂົາເຈົ້າກໍຍັງກິນຢູ່ ຍັງງັນຢູ່ພີ່ນ້ອງເອີຍເນາະ. ໂຕ ໜ້າເສຍດາຍແຮງພີ່ນ້ອງເອີຍເນາະ ທາງບ່າວໂກ້ບໍ່ໄດ້ມາມື້ວານນີ້ພີ່ນ້ອງເອີຍ. ທັງເຫັນທັງບ່າວຕຽງ ແລ້ວກະທີມງານຟ້ອນລຳວົງພີ່ນ້ອງເອີຍນະ ປາດໂຕ ເປັນຕາຢາກຟ້ອນນຳ ລຳວົງນຳເຂົາເຈົ້າພີ່ນ້ອງເອີຍເນາະ. ເຫັນເຂົາເຈົ້າຟ້ອນລຳວົງມື້ວານນີ້ພີ່ນ້ອງເອີຍ ແຕ່ວ່າທາງບ່າວໂກ້ເອງກະບໍ່ໄດ້ມາພີ່ນ້ອງເອີຍ ເພາະວ່າບໍ່ສະບາຍພີ່ນ້ອງ ໄປໂຮງໝໍມື້ວານນີ້ ໄປກວດພະຍາດນີ້ແຫຼະພີ່ນ້ອງເອີຍ ໄປກວດຢູ່ໂຮງໝໍທ່າແຕງນີ້ແຫຼະ ມື້ວານນີ້ພີ່ນ້ອງເອີຍເນາະ. ກໍເລີຍກະບໍ່ໄດ້ເຂົ້າມານຳທີມງານພີ່ນ້ອງເອີຍເນາະ. ກ່ອນອື່ນກະກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ໂຕ ມື້ນີ້ກະມາສະແດງຄວາມຍິນດີພາຍຫຼັງຈາກນ້ອງບອງຂຶ້ນບ້ານໃໝ່ພີ່ນ້ອງເອີຍເນາະ ເພາະວ່າຂຶ້ນບ້ານໃນຮອບທີສອງເນາະພີ່ນ້ອງເນາະ. ເພາະວ່າຕອນນັ້ນກະບໍ່ໄດ້ມາພີ່ນ້ອງເອີຍເນາະ ມື້ນີ້ກໍຈຶ່ງໄດ້ມາອີກຄັ້ງໜຶ່ງພີ່ນ້ອງເອີຍເນາະ. ເພິ່ນຂຶ້ນມື້ວານນີ້ພີ່ນ້ອງ ແຕ່ວ່າອັນນີ້ເຂົາກໍຈະຍັງຢູ່ຢູ່ເດ້. ເອົາ ຢູ່ເທິງເຂົາກິນບໍ່ນີ້? ເຂົາຍັງກິນບໍ່ຢູ່ຫັ້ນ? ໂອ້ຍ ສຽງຄືປ່ຽນໆເລີຍ. ເອົາ ດຽວນີ້ກໍໄດ້ນັ່ງຢູ່ນີ້ກໍໄດ້. ປິດໄມບາດນີ້ ໄປນັ່ງຢູ່ລຸ່ມພື້ນນີ້ກໍໄດ້. ບາດນີ້ພີ່ນ້ອງເອີຍ ສຽງຍັງປ່ຽນໆເລີຍເດ້. ນີ້ຜູ້ໃຫຍ່ແດ່ ສະບາຍດີຜູ້ໃຫຍ່ເພິ່ນແດ່. ໂດຍ ສະບາຍດີເດີອ້າຍໂກ້ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ເປັນຈັ່ງໃດ ຄືອັນນີ້ຫາກໍຕື່ນນອນບໍ່ນີ້? ໂດຍ. ບໍ່ໄດ້ນອນເປັນສອງຄືນ ສອງມື້ສອງຄືນ. ບໍ່ໄດ້ນອນເລີຍບໍ່? ໂດຍ. ແຈ້ງເລີຍ? ແຈ້ງ ມື້ຄືນນີ້ກໍແຈ້ງ. ໂອ້ ຮອດຈັກໂມງຊັ້ນນະ? ແຈ້ງ 5 ຄືວ່າມື້ຄືນນີ້ ນ້ອງຢູ່ຮອດອັນນັ້ນ 3 ໂມງ. ຮອດ 3 ໂມງ. ໂດຍ ແລ້ວກໍພໍດີ 4 ໂມງອະນາໄມນີ້. ແຕ່ 4 ໂມງພຸ້ນເລີຍອະນາໄມຫັ້ນ. ອະນາໄມຜູ້ດຽວ. ຜູ້ດຽວເລີຍ. ຕອນດຶກ. ໂອ້ ແຕ່ເຊົ້າໆພຸ້ນເນາະ. ໂດຍ. ແຕ່ມື້ຄືນມື້ນັ້ນກໍຢູ່ເຮືອນຮອດແຈ້ງບໍ່ມື້ນັ້ນ? ໂດຍ. ຢູ່ແຈ້ງພີ່ນ້ອງ. ພໍດີຂຶ້ນຮຽບຮ້ອຍແລ້ວເນາະ. ໄດ້ຫຍັງກິນມື້ວານນີ້? ກໍກິນເຂົ້າປຸ້ນ. ກິນເຂົ້າປຸ້ນ. ໂດຍ. ແລະ ມື້ວານນີ້ກໍອ້າຍໂກ້ຄືບໍ່ເຫັນມາ. ມື້ວານນີ້ບໍ່? ເພາະເຂົາບໍ່ສະບາຍ ໄປໂຮງໝໍມື້ວານນີ້. ວ່າຊິເຂົ້າມາຢູ່ ແຕ່ວ່າອັນນັ້ນແຮງ ເຈັບແຮງ ເພາະວ່າອີກຢ່າງກໍໄປກວດໄດ້ນີ້ ພະຍາດໄດ້ວິນຫົວແດ່ ຮ້ອນເບິດຕົນໂຕມື້ວານນີ້ ກໍເລີຍບໍ່ໄດ້ເຂົ້າມາຊ້ຳ. ວ່າຊິເຂົ້າມາຫັ້ນແຫຼະ ວ່າມາຢ້ຽມມາຢາມ ພໍດີຂ້ອຍໄປໂຮງໝໍເດ້ມື້ວານນີ້ ແຊັດຫາຢູ່ ທັງບ່າວເມກ ທັງບ່າວນົງ ແຊັດຫາເຂົາເຈົ້າຢູ່ວ່າເອງບໍ່ໄດ້ເຂົ້າໄປວ່າຊັ້ນ ໄປໂຮງໝໍ. ມື້ນີ້ຜູ້ເພິ່ນໄປໃສມື້ນີ້? ເຫັນມາບໍ່ຕອນເຊົ້ານີ້? ບ່າວຕຽງນຳມາບໍ່ຕອນເຊົ້ານີ້? ບໍ່ໄດ້ມາ. ໂດຍ. ສະແດງວ່າຄືໄດ້ຍິນແລ້ວວ່າຊິໄປເຮືອນນ້ອງກະເດີຍບໍ່ ຕອນແລງບໍ່? ເພາະວ່າເຫັນທາງບ່າວເມກແລ້ວວ່າ ຂ້ອຍຍັງເຈັບຄໍນີ້ ສຽງຍັງປ່ຽນນີ້ ເພາະວ່າມື້ນັ້ນເດ້ ພວກຂ້ອຍໄປ ໄປເຊກອງ ອາກາດຮ້ອນທາງນັ້ນ ອາກາດຮ້ອນ ແລ້ວບັດນີ້ ອັນນັ້ນ ຮ່າງກາຍຂ້ອຍ ແບບວ່າຮ່າງກາຍຂ້ອຍມັນປັບອຸນຫະພູມບໍ່ທັນຫັ້ນນະ ພໍດີເມືອແຕ່ນັ້ນ ໂອ້ຍ ໄຂ້ເລີຍບັດນີ້ ສັ່ນໝົດຕົນໂຕຢູ່ ໂອ້ຍ ເຫື່ອອອກ ໄຂ້. ພໍດີມື້ອື່ນມາໄປໂຮງໝໍຊ້ຳບັດນີ້ ເຂົ້າໂຮງໝໍໄປຫາກວດ. ໄດ້ຟ້ອນລຳວົງບໍ່? ຟ້ອນ. ເອີຍ ເຮັດເອີຍ ນ້ອງສາລີກໍມາບໍ່? ມາ. ນ້ອງຮານ ນ້ອງກະເດີຍ. ນ້ອງສາລີ ນ້ອງຮານ ນ້ອງກະເດີຍ. ນ້ອງເອື້ອຍເດີມເພິ່ນຄາວຽກ ນ້ອງໄດ້ຊວນເພິ່ນຢູ່ ເພິ່ນຄາວຽກ. ສະເດີມບໍ່ໄດ້ມາ. ໂດຍ. ສະເດີມບໍ່ໄດ້ມາຊ້ຳ. ທີມງານກໍມາຄົບຕິມື້ວານນີ້ ບ່າວວົງກໍມາບໍ່? ບໍ່ຄົບໜຶ່ງຄົນ. ໃຜ? ອ້າຍໂກ້. ເສຍດາຍແຮງພີ່ນ້ອງ ບ່າວໂກ້ບໍ່ມາ. ກໍເປັນສອງຄົນ ອ້າຍໂກ້ກັບນ້ອງນິວ. ຮະ? ອ້າຍໂກ້ກັບນ້ອງນິວ. ອໍ ບ່າວໂກ້ກັບນ້ອງນິວ. ນ້ອງນິວລາວກໍບໍ່ໄດ້ມາ ລາວຢູ່ບ້ານລາວພຸ້ນແຫຼະ. ຂ້ອຍສຽງປ່ຽນເລີຍ ວ່າຊິເຂົ້າມາທາງນີ້ ຂ້ອຍມາກວດກໍປະມານ 11 12 ໂມງນັ້ນແຫຼະ ຂ້ອຍມານີ້ນີ້. ຈັກໂມງກໍຟ້ອນລຳວົງວານ? ເພິ່ນ 3 ໂມງ 4 ໂມງບໍ່? ໂດຍ. ປະມານນັ້ນເນາະ. ໂດຍ. ແລ້ວເຂົາມາແຕ່ນີ້ ເຂົາໄປໃສຕໍ່ ທີມງານພວກບ່າວຕຽງ ຮູ້ບໍ່? ໄປຫານ້ອງກະເດີຍກັບນ້ອງທິບພະຈັນ. ອໍ ແລ້ວກະກັບມາສົ່ງນ້ອງສາລີ ນ້ອງຮານ ໄປບ້ານນ້ອງສາລີ ນ້ອງຮານ. ໄປສົ່ງເຂົາເຈົ້າຢູ່ຫັ້ນ. ໂດຍ. ອໍ ພີ່ນ້ອງເອີຍເນາະ ນ້ອງບອງເພິ່ນກະຖ້າມາເປັນເດືອນໄປເລີຍເນາະ ບໍ່ໄດ້ຂຶ້ນ ໂດຍ ບ້ານໃຫຍ່ແບບນີ້ນີ້. ມື້ນີ້ພະເຈົ້າອາຕຸມື້ວານນີ້ ຈ້າງເຂົາບໍ່ຫັ້ນ ຫຼືວ່າຫາເຂົາຊື່ໆ? ພວກຕຸພວກອັນນັ້ນ ເຂົາມາເສບເອເລັກໂທນ. ອໍ ນີ້ບໍ່? ອັນນີ້ເປັນ ເປັນຂອງພີ່ນ້ອງ ເອເລັກໂທນຕົວມື້ວານ ຂອງບ້ານອ້າຍຕູນ. ຮະ? ໂດຍ. ຂອງບ້ານອ້າຍຕູນ. ໂດຍ ກໍຄື ໃຜຫາມາ? ບ່າວຕູນບໍ່? ອ້າຍຕູນກັບອ້າຍພູວົງ. ຕູ້ຫັ້ນບໍ່? ໂດຍ. ອໍ ດີຊັ້ນ ເຂົາຍັງມີຕູ້ມາໃຫ້. ເພິ່ນບໍ່ໄດ້ຈ້າງບໍ່? ໂດຍ. ແມ່ນໂຕເອເລຮ້ອງມື້ເຊົ້າ ມື້ເຊົ້ານີ້ບໍ່? ເຫັນລາວຮ້ອງ ຄືຊິແມ່ນເລີຍ ເຫັນລາວໄລຟ໌ສົດມື້ເຊົ້ານີ້. ຜູ້ໃດ? ໂອເລ ໂອເລໝູ່ ໂອເລຂ້າງເຮືອນບ່າວຕູນຫັ້ນແຫຼະ. ໜ້າຈະແມ່ນຕູ້ພີ່ນ້ອງບ່າວຕູນນະ ໜ້າຊິແມ່ນໄດ໋ ຕູ້ນັ້ນ ເພາະວ່າເຫັນມື້ເຊົ້ານີ້ໂອເລຮ້ອງເພງເສີຍ ເພິ່ນໄລຟ໌ສົດ ອັນນ້ອງຫຼານບ່າວຕູນນັ້ນແຫຼະ ເຫັນຢູ່ຫັ້ນ. ມື້ຄືນນີ້ກໍແຈ້ງແລ້ວເນາະ ມື້ຄືນນີ້ເນາະ. ແຈ້ງ. ແຈ້ງປາງາງເລີຍ ຄັນບໍ່ແຈ້ງບໍ່ໄດ້ແມ່ນບໍ່? ໂດຍ ເຈົ້າພາບ. ຮະ? ເປັນເຈົ້າພາບ. ເຈົ້າພາບຕ້ອງແຈ້ງ. ໂດຍ. ຮອດ 3 ໂມງ 4 ໂມງພຸ້ນແຫຼະເນາະ ຢູ່ເນາະ. ໂດຍ. ເຮັດຫຍັງແດ່ວັນນີ້? ນັ່ງນີ້ບໍ່? ນັ່ງໂຊກັນ ນັ່ງກິນເຫຼົ້າກິນເບຍນີ້? ໂດຍ ນັ່ງຫຼິ້ນ. ກະຖືວ່າດີອົກດີໃຈນຳນ້ອງພີ່ນ້ອງເອີຍ ເພິ່ນກະໄດ້ຂຶ້ນບ້ານໃໝ່ຄັ້ງທີສອງ ລໍຖ້າບ່າວຕຽງເລີຍພີ່ນ້ອງເອີຍເນາະ. ແລ້ວກະ ແຕ່ວ່າຢູ່ເຮືອນນ້ອງສາລີເຂົາບໍ່ໄດ້ຟ້ອນລຳວົງຫັ້ນເນາະ ແມ່ນບໍ່? ຕອນຂຶ້ນຕອນນັ້ນລາວຟ້ອນ. ໂດຍ ບໍ່ໄດ້ຟ້ອນ. ວ່າຢູ່ນີ້ດີແລ້ວ ໂອກາດດີແລ້ວ ຈະໄດ້ເຫັນບ່າວຕຽງລາວຟ້ອນລຳວົງ. ດີໃຈທີ່ສຸດນະ ທີ່ ໂອ້ຍ ຫາຍາກໄດ໋ ລາວຊິໄດ້ຟ້ອນລຳວົງໄດ໋. ນີ້ລາວໃຕ້ນີ້ຄັ້ງແລກແລ້ວນີ້ ຄັ້ງແລກຂອງລາວເລີຍ ຕາມທີ່ເບິ່ງມານີ້ ໃນສີ່ແຂວງພາກໃຕ້ນີ້ ຢູ່ນີ້ແຫຼະ ບ້ານເຈົ້ານີ້ແຫຼະ ຖືວ່າບ້ານເຈົ້ານີ້ຖືວ່າດີແລ້ວ ທີ່ໄດ້ເຫັນຢູທູບເບີສາຍບຸນຟ້ອນລຳວົງພີ່ນ້ອງເອີຍ ໃນສີ່ແຂວງພາກໃຕ້ພີ່ນ້ອງເອີຍເນາະ. ຫາກະເຫັນບ່າວຕຽງ ຂ້ອຍກໍຫາກະເຫັນຄືກັນ. ບ່າວເບ້ຟ້ອນຢູ່ບໍ່? ບໍ່. ຈັບກ້ອງ. ຈັບກ້ອງ. ບໍ່ໃຫ້ລາວຟ້ອນແດ່ ໃຫ້ບ່າວເມກຟ້ອນລຳວົງແດ່. ນີ້ກໍເບິ່ງຢູ່ໃນຢູທູບ ຄັກເດ້ ແຕ່ມ່ວນເດ້. ວ່າຊິໄປກໍບໍ່ທັນເດ້ ແນວຂ້ອຍມາກວດ ແລ້ວກໍເຂົ້າໂຮງໝໍ ແລ້ວກໍກັບຂຶ້ນໄປຂຶ້ນຄືນ ຂຶ້ນບ້ານພຸ້ນ ໄປກັບແມ່ເດ້. ໃຊ້ລາວເມືອກໍບໍ່ເປັນອີກບັດນີ້. ບໍ່ເຈັບບໍ່ຮ້ອງເພງວັນນີ້? ຈັກເພງລະເນາະ? ສອງ ສາມ ສອງກ່ອນ ອ້າຍເຈັບ ແລ້ວກໍກັບອ້າຍພູວົງ. ບ່າວພູວົງກໍຮ້ອງ. ບ່າວຕູນເດ້ ບໍ່ຮ້ອງບໍ່ເພງ? ບໍ່ ເຈົ້າສຽງດີເດ້ ແມ່ນບໍ່? ສຽງນະດີເດ້. ດີ. ບ່າວເຈັບສຽງດີຢູ່. ເຄີຍແບບແນວເພິ່ນເປັນໝູ່ຂ້ອຍມາແຕ່ໃດແລ້ວເດ້ ບ່າວເຈັບຫັ້ນ ເພິ່ນເປັນໝູ່ຂ້ອຍຕັ້ງແຕ່ປີ 2021 22 ພຸ້ນແຫຼະ. ອັນນັ້ນເພິ່ນຮ້ອງເພງມ່ວນເດ້ ສຽງເພິ່ນຮ້ອງເພງຫັ້ນ ເພງລາວ ແຕ່ວ່າເພິ່ນຮ້ອງແມ່ນບໍ່? ໂດຍ. ເພງລາວເພິ່ນຮ້ອງ ແຕ່ວ່າເພິ່ນຮ້ອງຫັ້ນເພງໜຶ່ງ ເພງໄທດອກ ເພິ່ນຮ້ອງເພງໜຶ່ງ ຕອນຢູ່ກັບຂ້ອຍຫັ້ນ ເພິ່ນຮ້ອງເທື່ອໜຶ່ງ ມ່ວນເດ້ ສຽງລາວ ໃນການຢູ່ ສຽງບ່າວເຈັບນີ້ ເພິ່ນຮ້ອງເພງ. ມື້ນີ້ຄ່າເອົາເຕັນມານີ້ເທົ່າໃດ ຄ່າເຕັນເຂົາ? ເຕັນນີ້ ຂອງພີ່ນ້ອງ. ຂອງພີ່ນ້ອງ. ໂດຍ. ອໍ ຖືວ່າດີເດ້. ບັດໂຕະອັນນີ້ຂອງເຮົາກັນ. ໂດຍ. ບໍ່ໄດ້ຈ້າງ. ໂດຍ. ໄປເຂົ້າມາມື້ນັ້ນ ເຂົ້າມາກະເຈົ້າກໍໄປແລ້ວມື້ນັ້ນຫັ້ນ ເຈົ້າເຂົ້າໄປຊື້ແນວຢູ່ແນວກິນແຫຼະ ຈະໄປຕະຫຼາດແຫຼະ ໝູ່ກໍເຂົ້າມາ ວ່າຊາຍເຂົາໜຶ່ງບໍ່ເຫັນແຫຼະ ໄປແລ້ວວ່າຊັ້ນ ມາບໍ່ທັນຊັ້ນ. ໂອ້ຍ ນີ້ຂ້ອຍຍັງເຈັບແອວນີ້ ເຈັບແອວແລ້ວກໍເຈັບຄໍນີ້ ໄອເລີຍເດ້ ຂ້ອຍຍັງໄອຢູ່ນີ້ ກິນຢານຳໄອນຳ. ໂດຍ ຂ້ອຍເຊົາເຈັບໄວເດີ ບໍ່ທັນໄດ້ເຊົາ. ໂອ້ ໜ້າເສຍດາຍວ່າຊິມາຟ້ອນລຳວົງຄັກ ບໍ່ໄດ້ຟ້ອນຊ້ຳ ພີ່ນ້ອງເອີຍ ບໍ່ໄດ້ຟ້ອນລຳວົງຊ້ຳ. ຢູ່ເຮືອນເທິງບໍ່ແມ່ນກໍມີບໍ່? ຢູ່ເຮືອນກໍ່ເທິງແມ່ນບໍ່? ນາຢູ່ຫັ້ນ ເຂົາບໍ່ໄດ້ຢູ່ຕິ? ບໍ່ໄດ້ກິນຕິຢູ່ຫັ້ນ? ບໍ່. ມີແຕ່ຢູ່ນີ້ເນາະ ຂະນັງເນາະ ມື້ວານນະ. ໂດຍ. ແລ້ວກະມາບໍ່ທັນຊ້ຳ ພີ່ນ້ອງເອີຍ. ອັນນີ້ມາມື້ນີ້ ພີ່ນ້ອງເອີຍ ມື້ນີ້ຍັງຊ້ຳຕໍ່ເນາະ ມື້ນີ້ເນາະ. ໂດຍ. ມື້ນີ້ບໍ່ແຈ້ງເດີ ມື້ນີ້ນີ້. ມື້ນີ້ຄືຊິບໍ່ໄດ້ແຈ້ງ. ບໍ່ໄຫວແລ້ວ. ບໍ່ໄຫວແລ້ວເນາະ. ໂອ້ຍ ແຈ້ງໜ້ອຍເດ້ ແຈ້ງສອງຄືນແລ້ວເນາະ. ຂອບຕາດຳ. ສອງຄືນແລ້ວບັດນີ້ນີ້ ແຈ້ງນີ້ ມື້ນີ້ນີ້ແຈ້ງອີກ ພໍດີຄືນທີສາມຊ້ຳບັດນີ້. ໂອ້ຍ ວ່າວົນເລີຍ ຂ້ອຍຫັ້ນບໍ່ໄຫວດອກ ໄອ ໜາວ ກິນ ເນາະ. ເບິ່ງບັນຍາກາດຍາມແລງໆນະພີ່ນ້ອງເນາະ. ມື້ນີ້ມາຍິນດີກັບນ້ອງບອງເພິ່ນທີ່ໄດ້ຂຶ້ນບ້ານໃໝ່ນະພີ່ນ້ອງນະ. ນີ້ບ້ານ ບອກເລີຍວ່າເປັນຄັ້ງແລກເລີຍພີ່ນ້ອງເອີຍ ທີ່ບ່າວໂກເຫັນທັງຢູທູບເບີສາຍບຸນ ຫຼືວ່າບ່າວຕຽງເພິ່ນ ຟ້ອນລຳວົງພີ່ນ້ອງເອີຍ. ໂອ້ ຖືວ່າດີແຮງພີ່ນ້ອງເອີຍເນາະ ຄັກແຮງ ເພາະວ່າ ເອົາງ່າຍໆ ຄືເຄີຍເຫັນເປັນຄັ້ງແລກໃນຊີວິດພີ່ນ້ອງເອີຍ ທີ່ໄດ້ເຫັນບ່າວຕຽງລາວຟ້ອນລຳວົງເນາະພີ່ນ້ອງເນາະ. ຢູ່ບ້ານໜອງບອງລະພີ່ນ້ອງເອີຍ ທາງບ່າວຕຽງລາວຟ້ອນລຳວົງພີ່ນ້ອງເອີຍ ຄັກໆ. ມື້ນີ້ກະບໍ່ມີຫຍັງພີ່ນ້ອງເອີຍ ມາອັບເດດ ເພາະວ່າມາແຕ່ທ່າແຕງ ມາແຕ່ໂຮງໝໍຄືເກົ່າພີ່ນ້ອງເອີຍເນາະ. ກໍເລີຍມາອັບເດດແດ່ພີ່ນ້ອງເອີຍ ກໍເລີຍມາສະແດງຄວາມຍິນດີທາງບ້ານໜອງບອງອີກຄັ້ງໜຶ່ງ ເພາະວ່າຫຼັງຈາກຂຶ້ນແລ້ວ ທີ່ເຫຼືອກໍທີມງານເຮົາກໍມີແຕ່ຊິໄປອັບເດດທາງບ້ານນ້ອງກະເດີຍ. ຊິບໍ່ແລ້ວແລ້ວບໍ່ ເຮືອນນ້ອງກະເດີຍເຂົາເຮັດນີ້? ແລ້ວ ມື້ນີ້ນີ້ ນ້ຳກິນເດ້. ບໍ່ມີຫຍັງ ຄືກັນ. ຊ່າງແດງເພິ່ນກໍມາບໍ່ມື້ວານນີ້? ຊ່າງແດງເພິ່ນມາບໍ່? ອ້າຍແດງ ແຕ່ວ່າອ້າຍຊ່າງແດງມາ ອ້າຍເອກັບອ້າຍແນງເພິ່ນບໍ່ມາ. ເພິ່ນບໍ່ໄດ້ມາ. ໂດຍ ມີແຕ່ອ້າຍແດງຜູ້ດຽວມາບໍ່? ໂດຍ ແລ້ວກໍ ຟ້ອນລຳວົງບໍ່ລາວຫະ? ຟ້ອນ ແຈ້ງວ່າລາວຢູ່ ນະ. ຕອນກັບຫັ້ນ ອ້າຍແດງກໍບໍ່ໄດ້ຄອກ. ບໍ່ເຫັນເລີຍ ບໍ່ເຫັນ. ສົງໄສບໍ່ໄຫວແລ້ວ ໄປກ່ອນເດີ ປະມານນັ້ນ. ສົງໄສເມົາແຮງບໍ່ຈັກ. ຄືຊິຫຼາຍເລີຍເນາະ ເຂົ້າມາເນາະ ຢູ່ນີ້ເນາະ ມື້ວານນີ້ເນາະ. ຫຼາຍ. ເບິ່ງຕາມໃນຄລິບເອົາຕຽງມາ ຄືຊິຫຼາຍແຫຼະ. ມາມື້ວານ ໂອ້ຍ ທາງບ່າວໂກເອງກະບໍ່ໄດ້ມາໄວ. ໂອ້ຍ ບໍ່ຮູ້ໄດ້ວ່າຄັນມີລຳວອກລຳວົງ ຟືນແລ້ວນະ ຄັນມາມີລຳວົງ ກໍໄດ້ຟ້ອນລຳວົງ. ພໍໄດ້ເປັນບຸນຕາພີ່ນ້ອງເອີຍ ທີ່ໄດ້ເຫັນທາງບ່າວຕຽງລາວຟ້ອນລຳວົງນະ. ໜ້ອຍນັກເດ້ຊິໄດ້ເຫັນລາວຟ້ອນລຳວົງນະ. ນີ້ແຫຼະ ຢູ່ນີ້ແຫຼະ ເຫັນຢູ່ໃນຄລິບນັ້ນແຫຼະ ລາວຟ້ອນລຳວົງ. ບັດນີ້ກະສຳເລັດພີ່ນ້ອງເອີຍ ເຖິງບ້ານເຖິງເຮືອນ ຈົບສົມບູນບັດນີ້ ແລ້ວກະທາງນ້ອງບອງເພິ່ນກໍໄດ້ຂຶ້ນບ້ານໃໝ່ແລ້ວ ຂຶ້ນບ້ານຄັ້ງທີສອງ ຈັດງານໃຫຍ່ເລີຍເນາະ ນ້ອງບອງເນາະ. ໂດຍ ບໍ່ໄດ້ນອນສອງຄືນ. ເອົາ ຕອນນັ້ນກໍບໍ່ໄດ້ນອນ ແຕ່ວ່າຕອນຂຶ້ນ ນອນບໍ່ຫຼັບ ຕອນຂຶ້ນຫວ່າງ ຕອນຂຶ້ນ ທຳອິດ ຕອນໃດ? ໂດຍ ຄືກັນ. ເຂົາບໍ່ໃຫ້ນອນບໍ່ເລີຍນີ້ນະ? ກະໃຫ້ ແຕ່ວ່າແບບວ່າພີ່ນ້ອງມາຫຼິ້ນ ມາສະແດງຄວາມດີໃຈ ຢູ່ແລ້ວກໍນ້ອງກໍຢູ່ນະ. ກໍບໍ່ໄດ້ນອນບັດນີ້. ໂດຍ. ເຮີ້ຍ ພີ່ນ້ອງເອີຍເນາະ ທາງບ່າວໂກເອງກໍບໍ່ມີຫຍັງ ພີ່ນ້ອງເອີຍ ເພາະວ່າມາແຕ່ໂຮງໝໍຄືກັນເດ້ນີ້ ຂ້ອຍມາຫາກໍມາແຕ່ໂຮງໝໍ ຂ້ອຍກຳລັງຊິເມືອວ່າຊັ້ນ ກໍເລີຍມາແວ່ກ່ອນ ມາອັບເດດກ່ອນ. ມື້ວານນີ້ເຫັນ ມື້ເຊົ້ານີ້ນະ ບ່າວເມກລາວແຊັດມາຢູ່ ໄປບໍ່ລາວວ່າ ແຕ່ວ່າລາວວ່າຈຶ່ງຊິເຂົ້າມານີ້ຄືກັນ ຈັກລາວເຂົ້າໄປທາງໃດມື້ນີ້ນີ້ ບໍ່ຮູ້ເລີຍ. ມີແຕ່ຊັ້ນແຫຼະໄດ້ບັດນີ້ເດ້ ຈັກໜ້ອຍວ່າຊິໄປຫານ້ອງກະເດີຍ ນ້ອງກະເດີຍກ່ອນວ່າເຂົາຈະເຮັດຮອດໃສແລ້ວ. ມື້ນີ້ນີ້ ຊ່າງແດງໄດ້ມາເຮັດເຮືອນຢູ່ບໍ່? ເພາະວ່ານ້ອງກໍບໍ່ໄດ້ເຂົ້າໄປເບິ່ງ. ບໍ່ທັນເຂົ້າໄປເບິ່ງບໍ່ແຕ່ເຊົ້ານີ້? ໂດຍ ແຕ່ເຊົ້າຍັງບໍ່ທັນເຂົ້າໄປຫານ້ອງເພິ່ນ. ພໍດີນ້ອງກໍມີແຂກຢູ່ນີ້. ມີແຂກມື້ວານນີ້ເນາະ. ໂດຍ. ບໍ່ທັນຮູ້ຄືກັນ ຫາກະເຂົ້າມາ ພໍດີມາແວ່ຫາເຈົ້າເລີຍນີ້. ຕໍ່ໄປແຫຼະ ຊິໄປຫັ້ນ ໄປເບິ່ງ ໄປອັບເດດພີ່ນ້ອງເອີຍ ວ່າເຂົາເຈົ້າເຮັດຮອດໃສແລ້ວ. ທຳອິດກໍຊິໄດ້ຂຶ້ນພ້ອມກັນແຫຼະເນາະ ແຕ່ກະທັນຫັນພີ່ນ້ອງ ທາງນີ້ກະທັນຫັນແຫຼະ. ຈັກລູກຕິ່ງເຂົາຊິ ອັນ ເຂົາທາສີຫຼືບໍ່? ມື້ວານຍັງບໍ່ໄດ້ໄປບໍ່? ບໍ່ແລ້ວເນາະ ງານໃຫຍ່ເດ້ ມື້ວານເພິ່ນຢຸດ. ມື້ວານນີ້ຄອບຄົວນ້ອງກະເດີຍກໍມາຮ່ວມຢູ່ນີ້ໝົດ. ແມ່ນບໍ່? ໂດຍ. ເຂົາບອກຢູ່ ບອກນ້ອງກະເດີຍມາຊ່ອຍວຽກຢູ່ ເພິ່ນມາຢູ່ບໍ່? ມາ. ເຂົາບອກໃຫ້ເພິ່ນມາຊ່ອຍວຽກເຈົ້າວ່າຊັ້ນ ໃຫ້ມາຊ່ອຍວຽກ. ມື້ນີ້ເຈົ້າອີກໄປຊ່ອຍວຽກເພິ່ນຈັກໜ້ອຍນີ້ ຍາມເຮືອນເພິ່ນ ເຮືອນ ຂຶ້ນເຮືອນ ຂຶ້ນອັນນັ້ນຊານເພິ່ນ. ເຮີ້ຍ ບາດນີ້ເມື່ອຍເດ້. ໂອ້ຍ ມື້ວານແຮງເຈັບໝົດຫົວມື້ວານນີ້. ເຫັນຢູ່ FC ທາງບ່າວຕຽງເຂົາວ່າ ເອົ້າ ຄືບໍ່ເຫັນຄົນໜຶ່ງວ່າຊັ້ນ ຄືບໍ່ເຫັນບ່າວໂກວ່າຊັ້ນ. ບ່າວໂກບໍ່ສະບາຍເດີພີ່ນ້ອງເອີຍເນາະ ມື້ວານນີ້ກໍເລີຍບໍ່ໄດ້ມາຮ່ວມງານນຳພີ່ນ້ອງເອີຍເນາະ ບໍ່ໄດ້ຮ່ວມງານທາງບ້ານນ້ອງບ້ອງພີ່ນ້ອງເອີຍ. ມື້ນີ້ກໍຈຶ່ງໄດ້ມາສະແດງຄວາມຍິນດີກັບນ້ອງອີກຄັ້ງໜຶ່ງພີ່ນ້ອງເອີຍເນາະ. ບັດນີ້ຊິໃຫ້ນ້ອງອວຍພອນຜູ້ໃຫຍ່ເພິ່ນ ຜູ້ເພິ່ນເບິ່ງຢູ່ນີ້ເນາະພີ່ນ້ອງເອີຍ ເພາະວ່າເພິ່ນບໍ່ຖິ້ມບໍ່ປະ ແລ້ວກະບໍ່ລືມ ຕັ້ງແຕ່ເຮັດພຸ້ນແຫຼະ ຕັ້ງແຕ່ເລີ່ມພຸ້ນແຫຼະພີ່ນ້ອງເອີຍເນາະ ຕັ້ງແຕ່ເລີ່ມ ແລ້ວກະທາງນ້ອງບ້ອງລາວຂຶ້ນບ້ານຄັ້ງທີໜຶ່ງ ຂຶ້ນເອົາມື້ເອົາວັນ ບັດນີ້ຂຶ້ນຄັ້ງທີສອງ ຖ້າບ່າວຕຽງພີ່ນ້ອງ. ໂອ້ ກໍຖືວ່າດົນເຕີບເດ້ ນ້ອງບ້ອງລາວຖ້າບ່າວຕຽງນີ້ ປະມານ 1 ເດືອນນີ້ແຫຼະໄປ ເດືອນປາຍນີ້ແຫຼະ ຈົນບ່າວຕຽງມາແລ້ວ ບັດນີ້ກໍເລີຍຂຶ້ນອີກ. ໃຫ້ນ້ອງອວຍພອນຜູ້ໃຫຍ່ເພິ່ນເລີຍ. ໂດຍ ແລ້ວກະກ່ອນອື່ນໝົດ ນ້ອງກໍຂໍຂອບບຸນຂອບຄຸນພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ແລ້ວກະທີມງານນຳເດີ ທີ່ເອັນດູ ແລ້ວກະຊ່ວຍເຫຼືອ ຍື່ນມືຊ່ວຍເຫຼືອນ້ອງ ຕັ້ງແຕ່ນ້ອງຢູ່ເຮືອນຫຼັງຄາຮົ້ວ ແລ້ວກະຈົນຮອດປັດຈຸບັນໃນມື້ນີ້ ໄດ້ເຮືອນງາມ ແລ້ວກະສ້າງເຮັດຫ້ອງນ້ຳໃຫ້ນ້ອງອີກ. ຈັ່ງໃດກໍນ້ອງຂໍຂອບບຸນຂອບຄຸນຫຼາຍໆ ແລ້ວກະຂໍໃຫ້ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານ ແລະ ທີມງານນຳເດີ ຂໍໃຫ້ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ຂອງຄອບຂອງຄົວ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກ່ນແຂນກໍຂໍໃຫ້ໄດ້ເງິນລ້ານ ຍ່າງເລາະກາງບ້ານກໍຂໍໃຫ້ເປັນມະຫາເສດຖີເດີ ຂໍໃຫ້ອາຍຸໝັ້ນຂວັນຍືນ ສາທຸ ສາທຸ ພີ່ນ້ອງເອີຍເນາະ. ຕາມເບິ່ງກູເອງກໍບໍ່ມີຫຍັງພີ່ນ້ອງ ແຕ່ວ່າຝົນນີ້ກໍຕົກອີກແລ້ວນີ້ ວ່າຊິບິນໂດຣນເບິ່ງມຸມສູງ ນີ້ມີຝົນອີກແລ້ວນີ້ ຝົນກໍຊິຕົກອີກແລ້ວ. ບັດນີ້ທາງອ້າຍກໍຊິໄດ້ກັບກ່ອນເດີ ຊິໄດ້ກັບກ່ອນພີ່ນ້ອງ ບາງທີກໍຊິໄປເຮືອນນ້ອງກະເດີຍຫັ້ນແຫຼະ ໄປອັບເດດຢູ່ຫັ້ນກ່ອນ ເພາະວ່າຕັ້ງແຕ່ມື້ວານ ມື້ຊືນ ມື້ຊືນນີ້ ຍັງອີກປະມານມື້ໜຶ່ງ ອ້າຍແດງລາວວ່າໜ້າຈະແລ້ວແລ້ວນະ. ແຕ່ວ່າມື້ນີ້ບໍ່ຮູ້ວ່າລາວມາບໍ່ ຖ້າວ່າລາວມາໜ້າຈະແລ້ວຢູ່ ເພາະວ່າທີ່ເຫຼືອກໍມີແຕ່ໃສ່ປະຕູນີ້ແຫຼະ ລູກຕິ່ງລາວກໍຕອກເບິດແລ້ວເດ້ ໃສ່ປະຕູຫ້ອງຢ້ຽມກັບປະຕູຫ້ອງນີ້ແຫຼະ. ໄປພີ່ນ້ອງເອີຍ ປາໂທ້ ພີ່ນ້ອງເອີຍເນາະ ບັນຍາກາດບ້ານໜອງບອງພີ່ນ້ອງເອີຍ ເຂົາເຈົ້າຫຼິ້ນກິລາຍາມແລງເນາະພີ່ນ້ອງເນາະ. ໂອ້ໂທ້ ບັນຍາກາດຍາມແລງພີ່ນ້ອງເອີຍ ເຂດບ້ານໜອງບອງ. ສວຍງາມ. ສວຍງາມແຮງ. ສາລາກວນ. ສາລາກວນ. ຊິເບິ່ງບ້ານໜອງບອງນີ້. ລົງຕ່ຳໆເລີຍ. ເຕະປຸ້ມ ໂດປຸ້ມ ຈິນໂດປຸ້ມເລີຍ. ໂອ້ຊະ ເດັກດົງທຽບ ຂັບລົດ ລົດ ໄປສັ່ງກັນຈົນ ເສັ້ນກອງ. ບ້ານໜອງບອງ. ສວຍງາມ. ດຽວຊິພາເບິ່ງບ້ານໜອງກະເດີຍ. ໂອ້ ທາງບ້ານໜອງກະເດີຍນີ້ຕົ້ນໄມ້ຫຼາຍຫຼາຍ. ໂອ້ ບ້ານໜອງກະເດີຍ. ບ້ານໜອງກະເດີຍນີ້ ເດັກນ້ອຍນຳ. ເດັກນ້ອຍ. ສາລະກວນບັດນີ້. ໂອ້ ມາແລ້ວ. ໄປ ບາດນີ້ ຕໍ່ມັນແຕ່ນີ້ບັດນີ້ ກຽມເຂົ້າໝູ່ບ້ານອາຫັງ ເມືອງທ່າແຕງ. ທັງໝົດຈັກຫຼັງຄາເຮືອນເດ ຮູ້ບໍ່? ຈັກຫຼັງຄາ? 200 ປາຍຫຼັງຄາ. ກໍຖືວ່າໃຫຍ່ເຕີບພີ່ນ້ອງເນາະ. ໄປ ສາລະກວນ. ສາລະກວນ. ໂອ້ຍ ໄງນີ້ ຊິກະຢັດ. ໄປ. ເປີດພາບມາມື້ນີ້ພີ່ນ້ອງເອີຍເນາະ ທາງບ່າວໂກ້ເອງກະບໍ່ມີຫຍັງມາກມາຍພີ່ນ້ອງເອີຍເນາະ ກະບິນໂດຣນມຸມສູງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະພີ່ນ້ອງເນາະ ເພາະວ່າ ໂອ້ ເຂົາເຈົ້າກໍມາແຫ່ມາຫຸ້ມຫຼາຍໆ ພີ່ນ້ອງເອີຍ ຊາວບ້ານ ຫຼືວ່າເດັກນ້ອຍເນາະພີ່ນ້ອງເນາະ ເຂົາເຈົ້າບໍ່ເຄີຍເຫັນພີ່ນ້ອງເອີຍເນາະ ກໍເລີຍມາບິນໂດຣນເບິ່ງບັນຍາກາດມຸມສູງໃຫ້ທັງພໍ່ແມ່ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ ບ້ານອາຫັງ ຂຶ້ນກັບເມືອງທ່າແຕງ ແຂວງເຊກອງ ພີ່ນ້ອງ ລາວໃຕ້ເນາະພີ່ນ້ອງເນາະ. ທ້າຍນີ້ກະ ມື້ວານນີ້ເນາະພີ່ນ້ອງເນາະ FC ເພິ່ນວ່າເປັນຫຍັງຄືບ່າວໂກ້ບໍ່ມາ ເພິ່ນວ່າເນາະ ກໍຄືມື້ວານນີ້ພີ່ນ້ອງເອີຍເນາະ ບ່າວໂກ້ບໍ່ໄດ້ມາບ້ານໜອງບອງ ກໍຄືບ່າວໂກ້ບໍ່ສະບາຍພີ່ນ້ອງເອີຍເນາະ ໄປໂຮງໝໍພີ່ນ້ອງເອີຍເນາະ. ມື້ນີ້ກໍໄດ້ມາອັບເດດ ຫຼືວ່າມາຢ້ຽມຢາມເພິ່ນພີ່ນ້ອງເອີຍ ມາສະແດງຄວາມຍິນດີທາງບ້ານໜອງບອງພີ່ນ້ອງເອີຍເນາະ. ເອົາ ທ້າຍນີ້ກະບ່າວໂກເອງກະບໍ່ມີຫຍັງມາກມາຍ ກະຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີພີ່ນ້ອງເດີ. ທ້າຍນີ້ກະບ່າວໂກກະອວຍພອນໃຫ້ຜູ້ໃຫຍ່ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າເຮັດວຽກທຸລະກິດອັນໃດໃຫ້ຈົ່ງປະສົມຜົນສຳເລັດເດີພີ່ນ້ອງເດີ. ທ້າຍນີ້ກະບ່າວໂກກະຊິໄດ້ໂຕລາໄປກ່ອນເນາະພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.